ວ່າພວກ ຮອດບ່ອນນີ້ລະເຮົາເວົ້າຍາກ. ເວລາເລືອດຜູເລືອດຫຍັງອອກ ນອນນຳຕຽງ ບໍ່ມີຄວາມຊິຄ້າງຊິເອິກຊິນັ້ນ ບໍ່ ມີແຕ່ເຕືອນພວກເຮົາ ໃຫ້ຕັ້ງໃຈແທ້ໆ ເຮັດໃຫ້ມັນສຸດຄວາມບັນເທີງເດີພວກເຈົ້າເດີ. 59 ປະທານສຸພານຸວົງ ພ້ອມດ້ວຍຜູ້ນຳແນວລາວຮັກຊາດ ໄດ້ຖືກສັດຕູຈັບກຸມຄຸມຂັງຢູ່ຄຸກໂພນເຄັງ ດ້ວຍຄຸນງາມຄວາມດີ ແລະ ຈິດໃຈຮັກຊາດອັນສູງສົ່ງ. ເພິ່ນສາມາດຫັນປ່ຽນຈິດໃຈຂອງສາລະວັດທະຫານທີ່ຍາມຄຸກ ໃຫ້ກາຍມາເປັນຜູ້ຮັກຊາດ, ທັງນຳພາຜູ້ນຳໂຕນອອກຈາກຄຸກໄປສູ່ເຂດທີ່ໝັ້ນຢ່າງປອດໄພ. ຍາມຄຸກໄດ້ທັງໝົດຈຳນວນ 10 ທ່ານ. ເຈົ້າ, ຈົນຮອດຄ່ຳຄືນຂອງວັນທີ 23 ຫາ 24 ພຶດສະພາ ປີ 1960 ພາຍໃຕ້ການຊີ້ນຳຂອງພັກປະຊາຊົນລາວ, ການຊ່ວຍເຫຼືອຈາກອ້າຍນ້ອງສາລະວັດທະຫານທີ່ຍາມຄຸກ, ປະທານສຸພານຸ